ເບິ່ງແປງຜັກປູກໃໝ່ຄັບ ອອກດີຢູ່ບໍ່ນໍ? ແມງແຕກມີແຕ່ງາມ ແຕ່ວ່າມື້ນີ້ ໂຕນີ້ກໍບານມື້ດຽວກັນ ແຕ່ວ່າ ນີ້ ອັນນີ້ແຫຼະເນາະ ຄືຜົນງານຂອງທີມງານເຮົາເນາະພີ່ນ້ອງ. ບາງຄົນກໍຊິວ່າ ໂອ້ຍ ເຮັດໄປອີ່ສັງ ພໍແຕ່ເມື່ອຍຕົວເອງເນາະ. ແຕ່ວ່າຄວາມຄິດບ່າວເຈີແລ້ວ ມັນກະບໍ່ໄດ້ເມື່ອຍປານນັ້ນເດ້ພີ່ນ້ອງເນາະ. ສະບາຍດີ ສະຫວັດດີຄັບພີ່ນ້ອງ. ເຂົ້າມາເບິ່ງສວນເນາະ ຫຼັງຈາກທີ່ປູກໄປແລ້ວພີ່ນ້ອງ ຫຼາຍວັນແລ້ວ. ກຳລັງຟື້ນເນາະພີ່ນ້ອງເນາະ. ນີ້ ເບິ່ງແປງຜັກປູກໃໝ່ຄັບ ອອກດີຢູ່ບໍ່ນໍ? ຄືບໍ່ເຫັນມີຊັ້ນນະ. ມັນບໍ່ທັນໄດ້ຂຶ້ນເນາະ. ນີ້ ມີຢູ່ ມີຢູ່. ນີ້ ກຳລັງອອກ ອີກ 3-4 ວັນພີ່ນ້ອງເອີຍ. ແມງແຕກມີແຕ່ງາມ ແຕ່ວ່າມື້ນີ້ ໂຕນີ້ກໍບານມື້ດຽວກັນ ແຕ່ວ່າ ນີ້ ເບ້ຍຂຶ້ນເຕັມເລີຍພີ່ນ້ອງ. ຢູ່ນີ້ກໍມີເນາະ ເຮົາເຮັດໄວ້ສາມແປງ. ໝາກຖົ່ວກໍຊິເປັນໝາກແລ້ວໄດ໋ພີ່ນ້ອງເອີຍ. ນັ້ນເດ້ ຕົວປູກໃໝ່ເຮົາ. ບັນຍາກາດຫົດນ້ຳຍາມແລງ ສວນຜັກ ໂຫລະພາ ຜັກກະເພົາ ຜັກອີ່ຕູ່ ມະເຂືອເທດກໍກຳລັງຊິສຸກແລ້ວພີ່ນ້ອງເອີຍ ຊິໄດ້ກິນແລ້ວເນາະ. ກຳລັງປ່ຽນສີ ອອກເປັນສີເຫຼືອງໆແລ້ວ. ເບິ່ງ ສຳພາດເຈົ້າຂອງສວນແດ່ເບິ່ງ. ໂອ້ ໄປເລື້ອຍໆເນາະທຸກຄົນເນາະ. ບັນຍາກາດພີ່ນ້ອງ ສວນນ້ອຍໆເຮົາ ມາເບິ່ງບັກຫຸ່ງເຮົາ. ໂອ້ ຫຼາຍສິ່ງຫຼາຍຢ່າງ. ຜັດກະເພົາແດງພີ່ນ້ອງ ແຊບເດ້. ຍອດບັກບວບກໍງາມໆ ພີ່ນ້ອງເອີຍ. ບັກຫຸ່ງ ບໍ່ທັນໄດ້ເອົາໄປຕຳພໍບາດເດ້ນີ້ ດຽວມັນເປັນຫຼາຍໆກ່ອນ. ນີ້ ເປັນເລື້ອຍໆຄັບພີ່ນ້ອງ. ອັນນີ້ແມ່ນໃບສົ້ມຈີນເນາະ ພາສາລາວເອີ້ນໃບສົ້ມຈີນ. ຕົ້ນກະຈຽບພີ່ນ້ອງເອີຍ ເປັນເລື້ອຍໆຄືກັນ ໂຕແກ່ແດ່ອ່ອນແດ່. ພໍໄດ້ກິນພີ່ນ້ອງ. ມັນແຕກຢູ່ບໍ່? ຫ້ວຍ ແຖວນີ້ແມ່ນເບິດບໍ່ນີ້? ແຖວນີ້ ບໍ່ແມ່ນບໍ່ນີ້? ວ່າແຕ່ຈະຫວ່ານໄວ້. ມາເບິ່ງແຖວພີ້ພີ່ນ້ອງ. ປາດ ຂຸຍດິນຂະໜາດເລີຍ. ມາເບິ່ງແຖວນີ້ ຜັກບໍ່ຄ່ອຍງາມພີ່ນ້ອງເອີຍ ຊ່ວງນີ້ຝົນຕົກຫຼາຍ. ລະບົບສະປຣິງເກີເຮົາໃຊ້ໄດ້ຢ່າງແບບທັນໃຈອີ່ຫຼີ. ມັນຊິເຮັດໃຫ້ການຫົດນ້ຳຜັກນີ້ໄວຂຶ້ນເນາະ. ເບິ່ງໝາກຖົ່ວ ເປັນພໍໄດ້ກິນຢູ່ພີ່ນ້ອງ. ຜັກບໍ່ຄ່ອຍງາມປານໃດພີ່ນ້ອງເອີຍ ດຽວນີ້ພາຍຸເຂົ້າ ຝົນຕົກຫຼາຍ. ນີ້ ມັນຢາກເປື່ອຍໆ ແຖວພີ້ພີ່ນ້ອງ. ຖົ່ວນີ້ເກັບໄປຫຼາຍລອບແລ້ວຄັບ ນີ້ ແຕ່ກໍເປັນເລື້ອຍຢູ່ ພໍໄດ້ຕຳ. ບັນຍາກາດຫຼັງຮ້ານພີ່ນ້ອງເອີຍ ແຮງງານລາວຢູ່ໄທພີ່ນ້ອງ ປູກຜັກປູກໝີ່ ລົດຄ່າໃຊ້ຈ່າຍ ຊ່ວຍເຈົ້ານາຍເນາະ ພໍໄດ້ກິນເອງແດ່. ບັນຍາກາດ ອັນນີ້ແຫຼະເນາະ ຄືຜົນງານຂອງທີມງານເຮົາເນາະພີ່ນ້ອງ. ບາງຄົນກໍຊິວ່າ ໂອ້ຍ ເຮັດໄປອີ່ສັງ ພໍແຕ່ເມື່ອຍຕົວເອງເນາະ. ແຕ່ວ່າຄວາມຄິດບ່າວເຈີແລ້ວ ມັນກະບໍ່ໄດ້ເມື່ອຍປານນັ້ນເດ້ພີ່ນ້ອງເນາະ. ທາງຫຼັງ ກໍຄືຢູ່ຮ້ານນີ້ເນາະ ກະພະນັກງານທຸກຄົນກະອາໄສກິນຢູ່ກັບຮ້ານເນາະ. ກະມີແຕ່ຫຼານເປັນຄົນແບບວ່າຮັບຜິດຊອບຄ່າໃຊ້ຈ່າຍ ກັບເຂົ້າທຸກຢ່າງເນາະ ທີ່ຢູ່ກັບເຂົ້າ ກະເລີຍປູກຜັກເນາະ. ບ່າວເຈີກະຊ່ອຍຫຍັງໄດ້ບໍ່ຫຼາຍເນາະພີ່ນ້ອງເນາະ ປູກຜັກປູກໝີ່ ພໍໄດ້ກິນ ຢ່າງໜ້ອຍກະໄດ້ລົດຄ່າໃຊ້ຈ່າຍອາຫານພະນັກງານ ບໍ່ໜ້ອຍກະຫຼາຍເນາະທຸກຄົນເນາະ. ກະພະຍາຍາມປູກຫຼາຍສິ່ງຫຼາຍຢ່າງທີ່ວ່າເຮົາກິນໄດ້ເນາະພີ່ນ້ອງເນາະ. ຢ່າງເຊັ່ນແບບບັກຄອກບັກຫຸ່ງພີ່ນ້ອງເອີຍ ຜັກ ກະເພາະກະເພົາເນາະ ພໍໄດ້ໃສ່ ເວລາຜັດເວລາຫຍັງເຮົາກໍບໍ່ໄດ້ຊື້ພີ່ນ້ອງ 20-30 ບາດກະປະຢັດໄປໄດ້ເນາະ ຊ່ອຍກັນ. ບັກຖົ່ວກໍພໍໄດ້ກິນຢູ່ພີ່ນ້ອງ ບັກພິກກໍມີເນາະ ແຕ່ວ່າມັນບໍ່ຫຼາຍ. ນີ້ແຫຼະພີ່ນ້ອງເນາະ ຄືສິ່ງທີ່ເຮົາເຮັດເນາະ ແລະກໍສ້າງປະໂຫຍດໃຫ້ກັບຮ້ານ. ບາງຄົນກໍຊິມອງວ່າ ເຮັດໄປພໍແຕ່ເມື່ອຍສ່ຳນັ້ນເນາະ ແຕ່ວ່າບ່າວເຈີວ່າ ອີກຢ່າງໜຶ່ງມັນກະເປັນຄວາມສຸກແດ່ເນາະ ຄົນມັກເຮັດພີ່ນ້ອງ ກະເຮັດອອກໄປເລື້ອຍໆເນາະ ຫົວໜ້າເພິ່ນກະສະໜັບສະໜູນ ບໍ່ໄດ້ວ່າຈັ່ງໃດເນາະພີ່ນ້ອງເນາະ. ກະພໍໄດ້ຢູ່ໄດ້ກິນນຳກັນແຫຼະພີ່ນ້ອງ ບາງສິ່ງບາງຢ່າງເພິ່ນກະໄດ້ກິນນຳເຮົາເນາະ ບາງສິ່ງບາງຢ່າງເຮົາກະໄດ້ກິນນຳເພິ່ນ ກະຊ່ວຍເຫຼືອເຈືອຈູນກັນໄປພີ່ນ້ອງ ບໍ່ໄດ້ສ້າງບັນຫາໃຫ້ເພິ່ນເນາະ. ພະຍາຍາມສ້າງປະໂຫຍດເນາະ ເຮັດຄວາມດີພີ່ນ້ອງເອີຍ. ຄືສິ່ງທີ່ເຮົາເຮັດໄດ້ກໍປະມານນີ້ເນາະພີ່ນ້ອງເນາະ ກໍຊ່ວຍເຫຼືອໄດ້ບໍ່ຫຼາຍພີ່ນ້ອງເອີຍ. ຢ່າງເຊັ່ນຜັກກະເພົານີ້ກໍ ເພິ່ນກໍໃຊ້ຂາຍເນາະ ໃຊ້ເຮັດອາຫານຂາຍຢູ່ ເຮົາກໍພໍໄດ້ຕື່ມກັນໄປນະຄັບຜົມ ຢ່າງໜ້ອຍກໍບໍ່ໄດ້ຊື້ເນາະ ກໍພໍໄດ້ຕື່ມກັນໄປ ແລະປະຢັດໄປອີກພີ່ນ້ອງເອີຍ. ແລ້ວກະກັບເຂົ້າພະນັກງານເນາະ ກະຊື້ເປັນບາງຢ່າງຄືກັນພີ່ນ້ອງ ກະໄດ້ຊື້ເປັນບາງຢ່າງທີ່ເຮົາບໍ່ໄດ້ປູກເນາະ ທີ່ມັນບໍ່ມີ ກະຕ້ອງໄດ້ຊື້. ອັນນີ້ແຫຼະທຸກຄົນ ຄືປະໂຫຍດຂອງມັນເນາະ ຂອງການປູກຜັກ. ບັນຍາກາດພີ່ນ້ອງເອີຍ ຈັ່ງໃດກະຢ່າລືມເປັນກຳລັງໃຈບ່າວເຈີນຳເດີພີ່ນ້ອງເນາະ ກົດໄລ ກົດແຊ ກົດຕິດຕາມ ໃຫ້ບ່າວເຈີມີກຳລັງໃຈເຮັດຄລິບ. ສຳລັບຄລິບນີ້ກະຈົບໄວ້ສ່ຳນີ້ກ່ອນພີ່ນ້ອງເນາະ ຂອບຄຸນຄັບ.